ເນາະ. ເອົາ ຄືໃສ່ຊຸດອັນຮຽບຮ້ອຍແທ້ມື້ນີ້? ລວມເດ້. ລວມນີ້ເຮົາຕ້ອງໃສ່ແບບນີ້ບໍ່? ໂດຍ ຕ້ອງໃສ່ສິ້ນ. ເອົ້າ ມັນກະບໍ່ແມ່ນຄຣິສຕຽນເດ້ນີ້ພີ່ນ້ອງເອີຍເນາະ ມັນກະເປັນອັນນ່າ ພຸດເດ້ຊະແບບນີ້. ຄຣິສຕຽນເພິ່ນໃສ່ສົ້ງຫຍັງກໍໄດ້ ຄຣິສຕຽນເນາະ. ແຕ່ວ່ານ້ອງເພິ່ນໃຫ້ເປັນລະບຽບບ້ານເຮົາວ່າຊັ້ນຊະເນາະ. ກໍນຸ່ງສິ້ນພີ່ນ້ອງເອີຍເນາະ. ເອົາເນາະ ປອກໂລດ ປອກໂລດເນາະ. ອາຫານແລງມື້ນີ້. ໂດຍ. ເວລາເຈົ້າເລີກວຽກເລີກງານມາກໍບໍ່ໄດ້ນັ້ນບໍ່? ບໍ່ໄດ້ຊື້ແນວກິນມາບໍ່? ບໍ່ມີເງິນ. ບໍ່ມີເງິນ. ໂດຍ. ຕ້ອງຖ້າເງິນອອກພຸ້ນເດ້ເນາະ. ໂດຍ. ພີ່ນ້ອງເອີຍ ກິນໄຂ່ທາງເບົາລີຊື້ໃຫ້ມື້ວານເນາະ. ແມ່ເຈົ້າໄປໃສມື້ນີ້? ບໍ່ຮູ້ຄືກັນ ເພາະວ່າຫາກະ ເຫັນຄືອັນວ່າເບົາລີກັບນ້ອງອັນນັ້ນເດີເນາະ ຕົກບັນໄດແລ້ວບໍ່ເອົາໄດ໋ພີ່ນ້ອງເອີຍ. ຕາເຫັນ ປຶບ ວັງເດີ ໄດ້ຢູ່ເນາະ. ໂອເຄພີ່ນ້ອງເອີຍ. ໂອ້ຍ ໂອ້ຍ ຮຶບ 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 ອຸ້ຍ ມືດແທ້ນີ້ພີ່ນ້ອງເອີຍເນາະ. ເປັນນຳກ້ອງຂ້ອຍມືດບໍ່ ຫຼືວ່າ ອໍ ນີ້ພີ່ນ້ອງເອີຍ ມີຄູ່ໃຈນຳຢູ່. ມີແຟນ. ອໍ ນີ້ພາຍໃນເຮືອນນ້ອງເພິ່ນພີ່ນ້ອງເອີຍ ບົ່ງບອກເຖິງການດັບຢູ່ແບບດົນນານເນາະ. ເຂົ້າສານອາຫານແຫ້ງ ມູນມັງຂອງນ້ອງເພິ່ນນີ້ພີ່ນ້ອງເອີຍ. ອໍ ອຶບ. ອ່ະເນາະ ພີ່ນ້ອງເນາະ ຕອນນີ້ຄ່ອຍຄ່ຳຍາມແລງອີກແລ້ວພີ່ນ້ອງເອີຍ ມື້ນີ້ເນາະ. ທາງບ່າວຈັນກະເຂົ້າມາໝູ່ບ້ານຂອງນ້ອງປັອບປີ້ພີ່ນ້ອງເນາະ ນ້ອງປັອບປີ້ອີກຄືເກົ່າມື້ນີ້. ມາແລ້ວກະຍັງຄອງຄອຍນ້ອງເພິ່ນມາແຕ່ວຽກແຕ່ງານອີກແລ້ວເນາະພີ່ນ້ອງເນາະ ຍັງບໍ່ທັນເລີກວຽກ. ກໍໄດ້ຍິນສຽງອຸ້ມອິ້ມຢູ່ນຳໂບດເພິ່ນເອີ້ນເນາະ ໂບດປະຈຳໝູ່ບ້ານພີ່ນ້ອງເອີຍ. ພີ້ ສຽງທາງອັນວ່າ ກາບນະມັດສະການເພິ່ນ ບອກເພິ່ນລວມສິນບໍ່ ມື້ນີ້ກໍແມ່ນບໍ່ນ້ອງ ເພິ່ນລວມສິນບໍ່? ບໍ່ ລວມຊື່ ລວມອັນນ່າ ຄູ່ຄົນເພິ່ນຊື່ໆມື້ນີ້. ໂດຍ. ຕ້ອງ ອັນວັນພະຫັດ ແລະ ວັນເສົາ ແລະ ວັນທິດຕ້ອງໄດ້ລວມ. ໂອ້ ວັນພະຫັດກໍລວມຄືກັນບໍ່? ໂດຍ. ນຶກວ່າລວມແຕ່ວັນອາທິດ ບໍ່ແມ່ນເນາະ? ບໍ່ ລວມຕະຫຼອດ. ລວມຕະຫຼອດພີ່ນ້ອງເອີຍ. ເນາະ ເອົາ ພີ່ນ້ອງເອີຍ ຫຼັງຈາກລໍນ້ອງອັນນ່າ ປັອບປີ້ເພິ່ນເນາະ ມາພໍ້ນ້ອງອັນວ່າລ້ຽງຫຼານອີກຄືເກົ່າມື້ນີ້ເນາະ. ສະບາຍດີ. ເນາະ ໃສ່ຫຼານຜູ້ໜຶ່ງເດ້. ໄປຫຼິ້ນ. ໃຫ້ບໍ່ຫຼານຄູ່ແຝດ ຄູ່ແຝດເພິ່ນນະພີ່ນ້ອງເອີຍເນາະ ຄືກັນເນາະ. ຈັກປີແລ້ວອັນຜູ້ນີ້? 2 ປີປາຍ. ເນາະ ເປັນຜູ້ຍິງເບິດສອງເລີຍພີ່ນ້ອງເອີຍ. ຍາກເດ້ນີ້ ຊິໄດ້ອັນລູກແຝດນີ້ເນາະ. ໂອກາດມີລູກແຝດນີ້ຍາກເດ້ພີ່ນ້ອງເອີຍ. ນ້ອງປັອບເພິ່ນຍັງບໍ່ທັນມາ. ໂດຍ. ພີ່ນ້ອງເອີຍເນາະ. ເນາະ ເອົາ ຄືໃສ່ຊຸດອັນຮຽບຮ້ອຍແທ້ມື້ນີ້? ລວມເດ້. ລວມນີ້ເຮົາຕ້ອງໃສ່ແບບນີ້ບໍ່? ໂດຍ ຕ້ອງໃສ່ສິ້ນ. ເອົ້າ ມັນກະບໍ່ແມ່ນຄຣິສຕຽນເດ້ນີ້ພີ່ນ້ອງເອີຍເນາະ ມັນກະເປັນອັນນ່າ ພຸດເດ້ຊະແບບນີ້. ຄຣິສຕຽນເພິ່ນໃສ່ສົ້ງຫຍັງກໍໄດ້ ຄຣິສຕຽນເນາະ. ແຕ່ວ່ານ້ອງເພິ່ນໃຫ້ເປັນລະບຽບບ້ານເຮົາວ່າຊັ້ນຊະເນາະ. ກໍນຸ່ງສິ້ນພີ່ນ້ອງ ກໍຖືວ່າເປັນສຸພາບສຸດແລ້ວເນາະ. ເຈົ້າກໍມາລວມຄືກັນບໍ່? ໂດຍ. ພາຫຼານມາລວມນຳ. ໂດຍ. ອັນນົມໃຫ້ອັນອີ່ຫຼ້ານ້ອຍເພິ່ນແດ່. ໂດຍ ພີ່ນ້ອງ ນ້ອງລ້ຽງເນາະ ລ້ຽງຫຼານນີ້ແຫຼະພີ່ນ້ອງເອີຍເນາະ. ອັນຫຼານນີ້ເປັນລູກຂອງອ້າຍບໍ່ ຄືຂອງອັນເອື້ອຍ? ຂອງອ້າຍ. ອ້າຍ ອັນອ້າຍເຈົ້າແທ້ໆນີ້ເນາະ. ໂດຍ. ເອົາເມຍມາເຮືອນ. ໂດຍ. ແລ້ວກໍໄດ້ຜູ້ນີ້. ໂດຍ. ອັນນີ້ລູກກົກເພິ່ນບໍ່? ໂດຍ. ພີ່ນ້ອງເອີຍ ອ້າຍເນາະ. ໂອ້ ເນາະ ໃຫຍ່ເນາະ ອັນນີ້ເນາະ ໂບດເພິ່ນເນາະ ແຕ່ວ່າຄົນກໍເບິດບ້ານນີ້ແຫຼະເນາະ. ໂດຍ. ມີບໍ່ ແບບວ່າເພິ່ນ ຄົນຍັງບໍ່ທັນເຂົ້າ ອັນນ່າ ນຳ ອັນນ່າ ພະເຈົ້າເພິ່ນນີ້? ມີ. ມີຄືກັນ. ໂດຍ. ແບບເພິ່ນຍັງ ອັນນ່າ ເຊື່ອຖືສາສະໜາຜີເພິ່ນຄືເກົ່າຢູ່ເນາະ. ໂດຍ. ແຕ່ວ່າເຈົ້ານີ້ເຂົ້າແລ້ວເນາະ? ເບິດຄອບຄົວເລີຍ. ພີ່ນ້ອງ ພໍ່ນ້ອງອັນລ້ຽງເພິ່ນເນາະ ກໍເລີຍສອບຖາມລໍຖ້ານ້ອງອັນນ່າ ອັນນັ້ນເພິ່ນເນາະ ໝູ່ຄູ່ເພິ່ນກໍນີ້ ພີ່ນ້ອງເອີຍ ລ່ຳລໍຢູ່. ໂອ້ ເປັນນ້ອງທີ່ມາແຮງໃນຊ່ວງນີ້ເລີຍ ພີ່ນ້ອງເອີຍເນາະ ນ້ອງປັອບປີ້ເຮົານີ້ ເນາະ ບຸນນ້ອງເພິ່ນຫຼາຍ. ແຕ່ວ່າຈັກຊິໄດ້ຫຍັງແດ່ເນາະ ດິນດອນຕອນຫຍ້າກະເຫັນທາງເຈົ້າຂອງດິນເພິ່ນເນາະ ແມ່ຜູ້ທີ່ບິແບ່ງໃຫ້ນ້ອງອັນນາງນ້ອຍເພິ່ນນີ້ແຫຼະ ເພິ່ນຢາກຂາຍຢູ່ວ່າຊັ້ນເນາະ 20 ລ້ານວ່າຊັ້ນ ພີ່ນ້ອງເອີຍ 20 ຄູນ 15 ວ່າຊັ້ນ. ໂອ້ ເນາະ ຖືວ່າບໍ່ແພງປານໃດຢູ່ ພີ່ນ້ອງ ພໍຟັງຢູ່ເນາະ ທຽບກັບດິນດອນນຳຄຸມື້ນີ້ນະ ແຕ່ວ່າເປັນໝູ່ບ້ານແບບວ່າຄັບແຄບເນາະ ພີ່ນ້ອງເນາະ. ພີ່ນ້ອງເນາະ ກະລໍຖ້າກ່ອນ ສຳລັບນ້ອງອັນນັ້ນເພິ່ນ. ແລ້ວແລ້ວບໍ່? ເພິ່ນແລ້ວແລ້ວ ອັນລວມນີ້? ໂດຍ ແລ້ວ ແລ້ວແຫຼະເນາະ. ໂດຍ. ພີ່ນ້ອງເອີຍ ເອົາຊັ້ນເນາະ ມີແຕ່ໜຶ້ງເຂົ້າແລ້ວມື້ນີ້. ຍັງ. ມີ ນ້ຳບໍ່ມີ. ໂອ້ ນ້ຳ ນ້ຳບໍ່ອອກ. ໂອ້ ອັນເຈົ້າໃຊ້ນ້ຳປະປາບໍ່? ໂດຍ. ໂອ້ ພີ່ນ້ອງ ຢູ່ແຖວນີ້ກະອັນນ້ຳປະປາມາຮອດຢູ່ເນາະ. ໂອ້ ພີ່ນ້ອງ ໃຊ້ນ້ຳປະປາ ເພາະວ່ານ້ຳເບິດ. ໂດຍ. ທາງເຮືອນພວກອ້າຍ ອັນນ່າ ເຊົ່ານອນຢູ່ພຸ້ນກະຄືກັນເນາະ ບໍ່ມາ. ຈັກຊິລຸ້ນກັນຢູ່ໄດ໋ນີ້ ຜູ້ໃດເດ້ຊິໄດ້ອາບນ້ຳໄດ້ແດ່ ພີ່ນ້ອງເນາະ ບໍ່ໄດ້ອາບນ້ຳຊ້ຳຈັກມື້ນີ້. ນ້ຳເບິດ ພີ່ນ້ອງເອີຍເນາະ. ໂອ້ຍ ເສຍຢ່າງດີຢ່າງ. ເນາະ ເອົາຫຼານພາກັນເມືອຊະຊັ້ນເນາະ ຢ້ານວ່ານ້ອງເພິ່ນເມືອຫາໜຶ້ງເຂົ້າໜຶ້ງນ້ຳ. ມີຫຍັງກິນມື້ນີ້? ບໍ່ມີຫຍັງກິນຊ້ຳ. ໂອເຄ ພີ່ນ້ອງເອີຍເນາະ ເອົາ ເປັນອີກນ້ອງສາວເພິ່ນ. ອໍ ມາແລ້ວ ພີ່ນ້ອງເອີຍເນາະ. ມາແຕ່ເຮັດວຽກເດ້. ໂອ້ ທາງທີມງານເຮົາກະກຳລັງລໍນ້ອງເພິ່ນຢູ່ ພີ່ນ້ອງ. ມີຂ່າວດີແຈ້ງນ້ອງເພິ່ນຢູ່ບໍ່ມື້ນີ້ເນາະ? ພີ່ນ້ອງເອີຍ ເອົາ ດຽວມື້ໜ້າມື້ໃນຊິໄປຫຼິ້ນນຳໃໝ່ເດີເນາະ. ຊື່ນີ້ໃດຜູ້ນີ້? ຊື່ບຸນ. ບຸນ. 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 ໂດຍ. ນ້ອງບຸນ. ໂດຍ. ແຕ່ຜູ້ໜຶ່ງເດ້? ຜູ້ໜຶ່ງນະຊື່ວານ. ອໍ ວຸ້ນກັບວານ. ໂດຍ. ວຸ້ນວານ ດີນະທີ່ບໍ່ໃຫ້ວຸ້ນວາຍ. ໂອ້ຍເນາະ ເອົາ ພີ່ນ້ອງ ເອົາ ສະບາຍດີເດີນ້ອງເດີ. ສະບາຍດີ. ເອົາ ມີນົມ ນົມງົວແດງໃຫ້ອີ່ຫຼ້ານ້ອຍເພິ່ນເນາະ. ເພິ່ນລວມສິນວ່າຊັ້ນ ນີ້ພີ່ນ້ອງເອີຍ ນີ້ ເນາະ ເນາະ ກະເປັນການລວມສິນຂອງໝູ່ບ້ານ ພີ່ນ້ອງເອີຍ. ນີ້ຊິເປັນອັນນ່າ ໂບດເນາະ ເພິ່ນເອີ້ນເນາະ ໂບດໝູ່ ອັນນ່າ ຜູ້ໃດເຂົ້າຄຣິສຕຽນກະແມ່ນມາລວມກັນຢູ່ນີ້ເນາະ. ຊິມີລວມມື້ວັນພະຫັດເນາະ ແລ້ວກະວັນອາທິດວ່າຊັ້ນ ພີ່ນ້ອງເອີຍ. ເປັນໂບດທີ່ຮອງຮັບໃຫຍ່ສົມຄວນເນາະ. ແລ້ວກະບ້ານນີ້ກະມີຜູ້ຍັງບໍ່ທັນໄດ້ເຂົ້າກະຫຼາຍວ່າຊັ້ນ ພີ່ນ້ອງເອີຍເນາະ. ຍັງມີຢູ່ ຜູ້ບໍ່ທັນໄດ້ເຂົ້າຄຣິສຕຽນກະມີ ຖືສາສະໜາຜີຄືເກົ່າກະມີເນາະ. ພີ່ນ້ອງ ເອົ້າ ດຽວເຂົ້າໄປທັກໄປທາຍນ້ອງປັອບເພິ່ນກ່ອນ ພີ່ນ້ອງເອີຍເນາະ. ເພິ່ນຊິເຮັດພິສັງຢູ່ມື້ນີ້ ດຽວເຂົ້າໄປທັກໄປຖາມນຳກັນອີກເນາະ ມື້ນີ້ ພີ່ນ້ອງເອີຍ. ກະ ໂອ້ຍ ຍັງມີຂ່າວດີໆເນາະ ກ່ຽວກັບການສ້າງບ້ານເຮືອນຊານນ້ອງເພິ່ນເດ້ ພີ່ນ້ອງເອີຍເນາະ. ທາງບ່າວຈັນກະຈັກຊິຊ່ອຍນ້ອງເພິ່ນແນວໃດເນາະ. ເຫັນປ້າລຸງເພິ່ນວ່າ ບ່າວຈັນເອີຍ ວ່າຊັ້ນ ມາຊ່ອຍນ້ອງປັອບປີ້ແດ່ເນາະ ມາອັນນ່າ ສານຝັນເຮັດເຮືອນຊານໃຫ້ນ້ອງເພິ່ນແດ່ວ່າຊັ້ນ ພີ່ນ້ອງ. ກ່ອນອື່ນເຮົາກໍຕ້ອງຖາມເລື່ອງອັນນ່າ ດິນດອນກ່ອນເນາະ. ເມື່ອຄືນນີ້ທາງບ່າວຈັນໄດ້ໂອ້ລົມ ພີ່ນ້ອງເອີຍເນາະ ນຳນ້ອງເພິ່ນນະ ມາອາໄສດິນຂອງຍາຍເນາະ ຄົນໜຶ່ງວ່າຊັ້ນ ພີ່ນ້ອງເອີຍ. ມາອາໄສເພິ່ນຢູ່ຊື່ໆ ຍັງບໍ່ທັນມີດິນວ່າຊັ້ນເນາະ. ໂອ້ ສະນັ້ນແລ້ວ ກ່ອນຊິຊ່ອຍນ້ອງເພິ່ນເປັນວັດຖຸເຮືອນຊານ ກໍຕ້ອງຊື້ດິນກ່ອນແຫຼະຊະພີ່ນ້ອງເນາະ. ເວົ້າເລື່ອງດິນກ່ອນເດ້ຊະພີ່ນ້ອງເອີຍເນາະ. ຈັ່ງໃດກໍຂໍໃຫ້ນ້ອງເພິ່ນໂຊກດີແລ້ວກັນພີ່ນ້ອງ. ເຂົ້າໄປທັກໄປຖາມເພີ່ມເຕີມອີກກ່ອນເນາະ. ໄປ ພີ່ນ້ອງເອີຍເນາະ ສະບາຍດີແມ່. ເຈົ້າ. ອໍ ອັນນີ້ເປັນແມ່ທີ່ເຈົ້າຂອງດິນເພິ່ນເດ້ນີ້ພີ່ນ້ອງເອີຍເນາະ. ຫຼານບໍ່ຄືລູກແມ່ນີ້? ຫຼານນະ. ຫຼານລູກຫຼານນີ້. ຫຼານຂອງລູກອັນນະ ລູກຫຼານ. ເນາະ. ຜູ້ຍິງບໍ່? ວັດແທກອັນທີ່ດົງທີ່ດິນກັນມື້ກ່ອນນີ້ ວ່າຈັນກໍຍັງບໍ່ທັນໄດ້ຟັງນຳພີ່ນ້ອງເອີຍເນາະ. ໂດຍ ແມ່ວ່າເທົ່າໃດເກາະແມ່? ອັນວ່າເພິ່ນວັດມື້ນັ້ນ 20 ແມັດເນາະ. ໂດຍ. ແມ່ວ່າລາຄາເທົ່າໃດເກາະແມ່? ລາຄາຄືບຸດເວົ້ານະ. 20 ລ້ານ. ໂອ້ ໂດຍ ພີ່ນ້ອງ ມັນປັນກັນກັບໝູ່. ອໍ ປັນກັນກັບເຮືອນນະ ເຮືອນແຕ່ກັບເຮືອນເກົ່ານະ. ສາມຄົນປັນກັນ. ໂອ້ ໂດຍ ກະຖືວ່າ ຢາກໄດ້ກວ້າງດິນກັນ ຍັງຕັດໝົດ. ຕັດໝົດ. ນັ້ນແຫຼະ ເຮົາກະດຽວໃຫ້ອັນທີມງານເພິ່ນລວບລວມກ່ອນເດີເນາະ. ໂດຍ ຖ້າວ່າເພິ່ນຕົກລົງກະຊິໄດ້ມາຫາແມ່ອີກເດີ. ໂດຍ ເນາະ ຂອບໃຈແມ່ຫຼາຍໆ ພີ່ນ້ອງເອີຍ. ໄດ້ຫຼຸດກໍມາຫຼຸດ. ຫຼຸດອີກໄດ້ຢູ່ເນາະ ເວົ້າກັນໄດ້ເນາະແມ່ເນາະ. ເພິ່ນມາອັນຂໍແມ່ຢູ່ນີ້ແຕ່ດົນແລ້ວບໍ່ແມ່? ດົນແລ້ວ ຍັງແຕ່ນ້ອຍ ແຕ່ 3 ເດືອນ 4 ເດືອນຮອດນີ້. ແມ່ຫັ້ນກະແຕ່ກີ້ກະທຸກ ກະພໍ່ຕູ້ກະໝົດແລ້ວ ແກເສຍແລ້ວ ກະໄປເອົາແຕ່ບ້ານສະເວດນັ້ນ ກະຢູ່ມານີ້ ກະແຕ່ກີ້ກະໂບດຢູ່ນີ້. ໂອ້ ແລ້ວກະຢູ່ເຮືອນໂບດນີ້. ໄດ້ເດືອນໜຶ່ງຢູ່ໂບດນີ້ນະ ເຮັດເຮືອນ ຕູບ ເຮັດຕູບ ເປັນຍ້າຍໄປ. ໂອ້ ພີ່ນ້ອງເອີຍເນາະ ຫັ້ນຊື່ແມ່ຫັ້ນມາຊື່ກຳ. ຊື່ເນາະ ຊິແມ່ນເພິ່ນຢູ່ກຳເນາະ. ຢູ່ຊື່ກຳກີ້ລະຍ້ອນທຸກ. ຕຽງ ຄວາມປະຣູເຮົາການກຳລະທຸກ ຄົນທຸກ ກໍເລີຍຊື່ກຳ ຊື່ເວນກຳເນາະ. ໂອ້ຍ ພີ່ນ້ອງເອີຍເນາະ ແມ່ນ້ອງກັນວ່າປັອບເພິ່ນ ມາແມ່ຫັ້ນກະໂຊ ພໍ່ຫັ້ນກະໂຊ. ເອົາ ຢູ່ນີ້ ພໍ້ທາງເຈົ້າຂອງດິນເພິ່ນອີກມື້ນີ້ກໍໄດ້ ພີ່ນ້ອງເອີຍເນາະ. ແມ່ເພິ່ນກະໃຈກວ້າງໃຈຂວາງ ໃຫ້ເພິ່ນມາຢູ່ລ້າໆເນາະ ເທົ່າໃດປີແລ້ວ. ຢາກເປັນກຳມະສິດຂອງຕົວເອງເນາະແມ່ເນາະ. ໂດຍ ຢາກເປັນເຈົ້າຂອງກະເວົ້າເຖິງເລື່ອງຊື້ບາດນີ້ເນາະ. ໂດຍ ແຕ່ວ່າເວົ້າລົດຕໍ່ລອງກັນໄດ້ເພິ່ນວ່າ ພີ່ນ້ອງເອີຍເນາະ. ໂດຍ ດຽວຫາງົບຫາປະມານກ່ອນເດີແມ່ເດີ. ໂດຍ ມີຈັ່ງໃດດຽວຊິມາຫາແມ່ອີກເດີ. ໂດຍ ໂດຍ ເອົາແມ່ເນາະ ຫາພາລູກໄປຫຼິ້ນຊະ. ໂດຍ ຂອບໃຈແມ່ຫຼາຍໆເນາະ. ໄປພີ່ນ້ອງເອີຍເນາະ ເຂົ້າໄປເບິ່ງໄປຊົມຢູ່ເຮືອນນ້ອງປັອບປີ້ເນາະ. ແມ່ ເອົາແມ່ ອັນໝາກກ້ຽງ ເອົາໄວ້ຍົວະຫຼານ ຍົວະຫຼານ. ຂອບໃຈ. ເອົາໄວ້ຍົວະຫຼານເນາະ. ໄປໆເນາະ. ອ່ະ ໂອເຄ ພີ່ນ້ອງເອີຍເນາະ ຕອນນີ້ກໍທາງບ່າວຈັນມາຫານ້ອງເພິ່ນຊ່ວງຄ່ຳໆອີກແລ້ວ ພີ່ນ້ອງເອີຍເນາະ. ເພື່ອຊິເຂົ້າມາຫານ້ອງເພິ່ນໄດ້ນີ້ກໍຈັບບັດຄິວ ໂອ້ ຕັ້ງຫຼາຍຄິວ ພີ່ນ້ອງເອີຍເນາະ. ພີ່ ສະບາຍດີ. ເຮັດຫຍັງເນາະມື້ນີ້ເນາະ? ປອກໄຂ່. ໂອ້ ຕົ້ມໄຂ່ຄືເກົ່າມື້ນີ້ ພີ່ນ້ອງເອີຍ. ມີເມນູພິເສດມື້ນີ້ ກິນໄຂ່. ໂດຍ ແຊບ. ເອົາ ພີ່ນ້ອງເອີຍ ນ້ອງເພິ່ນເຮັດຢູ່ເຮັດກິນມື້ນີ້ເນາະ ຕົ້ມໄຂ່. ໂດຍ ເນາະ ຕຽມຊິເອົາຍໍຂຶ້ນໄປເຮືອນໃຫຍ່ພຸ້ນບໍ່? ບໍ່ ກິນຢູ່ນີ້ເລີຍ ຫຼືວ່າຊິຍໍຢູ່ພຸ້ນກໍໄດ້. ພີ່ນ້ອງເອີຍເນາະ ເພາະວ່າມື້ຄືນນີ້ທາງບ່າວຈັນມາສຳພາດສອບຖາມນ້ອງເພິ່ນຢູ່ເຮືອນຫຼັງນີ້ເນາະ. ໂດຍ ແຕ່ວ່າຍັງບໍ່ທັນເຫັນເຮືອນມຸງເພິ່ນ ພໍ່ແມ່ເພິ່ນນອນເນາະ. ໂດຍ ຢູ່ເຮືອນໃຫຍ່ກໍໄດ້. ໂດຍ ໂດຍ ປອກໄຂ່ແລ້ວກ່ອນ. ໂອເຄເນາະ ມາແຕ່ເຮັດວຽກຄືເກົ່າ. ໂດຍ ມາຄ່ຳມາມືດຄືເກົ່າ ພີ່ນ້ອງເອີຍ ມາແລ້ວກໍພໍ້ກັບພວກເຮົາອີກເນາະ. ໂດຍ ຍັງບໍ່ໄດ້ອາບນ້ຳອາບທ່າງ່າຍແລ້ວອັນນີ້ ພີ່ນ້ອງເອີຍເນາະ. ເອົາໃຫ້ນ້ອງເພິ່ນປອກໄຂ່ສັກຄູ່ເນາະ ດຽວໃຫ້ນ້ອງເພິ່ນຍໍລົງມາເຮືອນຫຼັງນີ້ພີ່ນ້ອງເອີຍເນາະ ເປັນໝ່ອງຫຼັບນອນຂອງທາງແມ່ກັບນ້ອງນອກເນາະ ເພາະວ່າໂຕຂອງນ້ອງເພິ່ນໄປນອນນຳອີກເຮືອນ ອີກເຮືອນປ້າເຮືອນລຸງພຸ້ນແຫຼະເນາະ ເພາະວ່າຢູ່ນີ້ຫຼາຍຄົນແລ້ວວ່າຊັ້ນ ກັບໄປຢູ່ໝ່ອງອັນນຳແມ່ຕູ້ເພິ່ນທາງນັ້ນນະ ບໍ່ມີຄົນຢູ່ນຳແດ່ເນາະ ກໍແບ່ງໆກັນໄປວ່າຊັ້ນພີ່ນ້ອງເອີຍເນາະ. ໂອ້ ນ້ອງປລັອບພີ່ນ້ອງເອີຍເນາະ ຫຼາຍຄູ່ຫຼາຍຄົນເນາະ ຢາກຮູ້ ລຸ້ນກັນຢູ່ຕອນນີ້ພີ່ນ້ອງເອີຍ ວ່ານ້ອງເພິ່ນນັ້ນຊິໄດ້ທີ່ໄດ້ດິນບໍ່ວ່າຊັ້ນເນາະ. ຖາມທາງອັນວ່າຍາຍທີ່ເຈົ້າຂອງດິນເພິ່ນເມື່ອກີ້ນີ້ກະ ໂອ້ ໃຈດີເດ້ ເພິ່ນກະໄດ້ພີ່ນ້ອງເອີຍ ໃຫ້ເພິ່ນຢູ່ມານີ້ເທົ່າໃດປີແລ້ວວ່າຊັ້ນເນາະ. ເພິ່ນວ່າ 20 ລ້ານເນາະ ກະລົດໄດ້ວ່າຊັ້ນ ຕໍ່ລອງກັນໄດ້ອີກຢູ່ວ່າຊັ້ນພີ່ນ້ອງເອີຍເນາະ. ກະເອົາ ດຽວຂໍໃຫ້ນ້ອງເພິ່ນມີບຸນວາສະໜາໄດ້ທີ່ໄດ້ດິນເປັນຂອງເຈົ້າຂອງແລ້ວກັນເນາະ ຢ່າງໜ້ອຍກະບໍ່ຕ້ອງກັງວົນເລື່ອງອົບພະຍົບໄປທາງອື່ນ ມີໝ່ອງຊົນໝ່ອງເຊົາ ມີໝ່ອງພັກໝ່ອງພິງທີ່ໝັ້ນຄົງວ່າຊັ້ນຊະເນາະ. ມື້ຄືນນີ້ມາມືດກວ່ານີ້ພີ່ນ້ອງເອີຍເນາະ ໄຕ້ໄຟໄຕ້ໂຄມເອົາມື້ຄືນນີ້. ມື້ນີ້ມາເວັນແດ່ໜ້ອຍໜຶ່ງເນາະ ເພິ່ນເລີກວຽກ. ໂອ້ ພໍດີອັນລົມແຕ່ອັນກະໂຕພີ່ນ້ອງ ໃຫ້ເຂົ້າອັນນີ້ກໍໄດ້ເນາະ. ເມື່ອກີ້ນີ້ກໍເກືອບຊິຖືກຜົວຂອງທາງບ່າວເຄີຍຫຼ້າ. ກັນເຄີຍຫຼ້າ. ເນາະ ເອົາເນາະ ປອກໂລດ ປອກໂລດເນາະ. ອາຫານແລງມື້ນີ້. ໂດຍ. ເວລາເຈົ້າເລີກວຽກເລີກງານມາກໍບໍ່ໄດ້ນັ້ນບໍ່? ບໍ່ໄດ້ຊື້ແນວກິນມາບໍ່? ບໍ່ມີເງິນ. ບໍ່ມີເງິນ. ໂດຍ. ຕ້ອງຖ້າເງິນອອກພຸ້ນເດ້ເນາະ. ໂດຍ. ພີ່ນ້ອງເອີຍ ກິນໄຂ່ທາງເບົາລີຊື້ໃຫ້ຢູ່ວານເນາະ. ແມ່ເຈົ້າໄປໃສມື້ນີ້? ບໍ່ຮູ້ຄືກັນ ເພາະວ່າຫາກະມາແຕ່ວຽກກະ ຍັງບໍ່ເຫັນໃຜເລີຍ. ໂດຍ ຍັງບໍ່ເຫັນໃຜເລີຍ. ເນາະ ເປັນຈັ່ງໃດມື້ນີ້ ເຮັດວຽກເຮັດງານເມື່ອຍບໍ່? ກະພໍສົມຄວນຢູ່. ຂາຍດີມື້ນີ້. ໂດຍ. ໂອ້ ວ່າລູກຄ້າຫຼາຍ. ລູກຄ້າຫຼາຍເນາະ. ໂດຍ. ເຂົ້າມາອອກ ມີຄົນອອກ ມີຄົນເຂົ້າ ແບບນີ້ຕະຫຼອດເລີຍ ເນາະ. ມາພໍ້ນ້ອງເພິ່ນກຳລັງເຮັດຢູ່ເຮັດກິນພໍດີມື້ນີ້ເນາະ ກະໂອ້ລົມກັບອັນນ່າ ນ້ອງອັນນ່າ ເປັນໝູ່ດຽວກັນບໍ່ກັບເຈົ້າ? ອັນນ້ອງຫຍັງເກາະ? ນ້ອງລຽງ. ນ້ອງລຽງເນາະ ນ້ອງລຽງລ້ຽງຫຼານ ວ່າຈັນຊື່ໃຫ້ເພິ່ນພີ່ນ້ອງເອີຍເນາະ. ເອົາຫຼານຄູ່ແຝດເນາະ ໃຫ້ອ້າຍວ່າຊັ້ນພີ່ນ້ອງເອີຍ. ກະອາຍຸນ້ອຍກວ່າເຈົ້າເນາະ. ໂດຍ. ແຕ່ກະໂຕລາວໃຫຍ່ກວ່າເຈົ້າອີກພີ່ນ້ອງເອີຍ. ນ້ອງອັນວ່າ ນ້ອງປັອບເພິ່ນເປັນຄົນອັນນ່າ ແມ່ໃຫ້ອອກນົມແຕ່ນ້ອຍໂພດເນາະ ກໍເລີຍກະໂຕນ້ອຍ. ອັນນີ້ບໍ່ ອັນກະໂຕເຂົ້ານີ້? ໂດຍ. ເອົາ ເອົາໃສ່ນີ້. ໂອ້ ເນາະ ມີແຕ່ FC ປ້າລຸງເພິ່ນລຸ້ນກັນຢູ່ຕອນນີ້ພີ່ນ້ອງເນາະ ວ່າຢາກໃຫ້ນ້ອງເພິ່ນນັ້ນມີທີ່ມີດິນເປັນເຈົ້າຂອງເນາະ ເປັນຂອງຕົວເອງພີ່ນ້ອງເອີຍເນາະ. ນີ້ກໍຄືຄວາມຝັນຂອງອີ່ຫຼ້າເພິ່ນຢູ່ບໍ່ພີ່ນ້ອງເອີຍເນາະ ທີ່ດິນນີ້. ໂດຍ. ຖືວ່າສຳຄັນຢູ່ບໍ່ນ້ອງ ກັບຊີວິດຂອງຄອບຄົວຊຸມເຈົ້າ? ສຳຄັນສຸດ. ເພາະວ່າຄັນເຮົາຢາກມີເຮືອນກໍຕ້ອງມີດິນກ່ອນ ເນາະ. ໂດຍ ຄັນເຮົາຊິປູກເຮືອນເລີຍຈັ່ງຊີ້ກໍຢ້ານແດ່ ໃນອະນາຄົດມັນກໍບໍ່ໄດ້ແນ່ນອນເນາະ. ລຸ້ນ ບາງເທື່ອເພິ່ນໃຫ້ປົບໃຫ້ຍ້າຍໄປທາງອື່ນກໍມີເນາະ. ມີ. ເພາະປົກກະຕິເຮົາກໍເຄີຍເຫັນຢູ່ຊຸມື້ນີ້. ມີປ້າລຸງເພິ່ນຫຼາຍຄົນຢູ່ ເພິ່ນຄອມເມັນມາພີ່ນ້ອງເອີຍເນາະ ສຽງນ້ອງເພິ່ນໄພເລາະ ບໍ່ຄືອັນນ່າຊົນເຜົ່າທາງນີ້ເພິ່ນວ່າເນາະ. ເຈົ້າເປັນອັນນ່າຊົນເຜົ່າແບບເຜົ່າຜູ້ໄທບໍ່? ບໍ່ແມ່ນ ຄືວ່າມີຄົນທັກຫຼາຍແຮງແທ້. ເນາະ. ແຕ່ສ່ວນຫຼາຍເຂົາຊິທັກວ່າສຽງຂ້ອຍຄືກັບສຽງເດັກນ້ອຍ. ເປັນສຳນຽງທີ່ບໍ່ຄືອັນນ່າຊົນເຜົ່າບລູ ຊົນເຜົ່າອັນ ອັນນີ້ນະເນາະ ຊົນເຜົ່າລາວເທິງຫັ້ນນະເນາະ ແຕ່ເປັນຊົນເຜົ່າລາວເທິງບໍ່ເຈົ້າ? ໂດຍ ເປັນຊົນເຜົ່າລາວເທິງ. ເນາະ ເປັນຄ້າຍໆແບບວ່າສຽງອັນນ່າ ຊົນເຜົ່າທາງລຸ່ມເນາະ ຄືສຽງອັນນ່າ ຄົນລາວລຸ່ມເຮົາທາງລຸ່ມພຸ້ນວ່າຊັ້ນ ພີ່ນ້ອງເນາະ. ແຕ່ເປັນຫຍັງຫົວໜ້າຂ້ອຍວ່າ ທັກນຳຂ້ອຍວ່າ ສຽງເຈົ້າຄືຂ້ອຍແທ້. ເຈົ້າເວົ້າຄືບໍ່ໄດ້ຍິນ. ບໍ່ ມັນແມ່ນຢູ່ບໍ່? ສຽງຄ່ອຍເນາະ. ສຽງນ້ອງເພິ່ນຢູ່ໃນ ແບບສຽງບໍ່ເປີດ ພີ່ນ້ອງ ກໍສຽງຢູ່ໃນຄໍເນາະ. ເຮົາຕ້ອງອາໄສໄມ ຕ້ອງໃຊ້ໄມໜິບໃສ່ອັນນ່າ ຄໍເພິ່ນເນາະ ຈັ່ງຊິໄດ້ຍິນສຽງ. ແຕ່ວ່າອັນນີ້ມື້ນີ້ບໍ່ໄດ້ໃຫ້ເພິ່ນໜິບໄມເດີ ມື້ນີ້ ພີ່ນ້ອງເອີຍເນາະ ສຽງອາດຈະຄ່ອຍໜ້ອຍໜຶ່ງເນາະ. ໂດຍ ຫົວໜ້າຂ້ອຍບອກວ່າ ຄັນເຈົ້າເວົ້າຄ່ອຍຈັ່ງຊີ້ກະ ລູກນ້ອງຊິຢ້ານແດ່ຕິ. ເວົ້າກໍຄ່ອຍໆ ເຂົາຊິຢ້ານເຈົ້າໄດ້ແນວໃດ ຄັນເວລາຂ້ອຍບໍ່ຢູ່ເຮືອນ. ຂ້ອຍກໍຫົວຊື່ ເຂົາເວົ້າບໍ່ເປັນ ຂ້ອຍກໍບອກວ່າ ກໍບໍ່ໄດ້ຄ່ອຍຢູ່ໃດ ຄັນເວລາຮ້າຍຄົນນີ້. ຮ້າຍເປັນຢູ່ບໍ່ເຈົ້າກໍໄດ້? ເປັນ. ອັນວ່າເຈົ້ານາຍໝ່ອງທີ່ ອັນວ່າເຈົ້າຂອງຮ້ານທີ່ນ້ອງເພິ່ນໄປເຮັດນັ້ນ ທາງບ່າວຈັນກໍລຶ້ງເຄີຍກັບເພິ່ນຢູ່ ພີ່ນ້ອງເນາະ ເພາະວ່າເປັນລູກຄ້າປະຈຳລາວເນາະ. ເປັນຜູ້ຍິງຫັ້ນນະເນາະ ເປັນຄົນຫວຽດ. ນ້ອງ ອັນນ່າ ເອື້ອຍເພິ່ນກະ ໂທ້ ກິນຜູ້ດຽວບໍ່ນີ້? ພາແມ່ກິນນຳ ແຕ່ວ່າຊິກິນກ່ອນກໍໄດ້. ໂອເຄ ພີ່ນ້ອງເອີຍເນາະ ພາແມ່ພຸ້ນແຫຼະຊັ້ນອັນນີ້ເນາະ. ຊິໂຈມຂຶ້ນໄປພຸ້ນບໍ່? ເອົາ ດຽວໃຫ້ອັນທາງນ້ອງເພິ່ນກ່ອນ ໃຫ້ຂຶ້ນໄປເບິ່ງເຮືອນອັນວ່າໃຫຍ່ເພິ່ນກ່ອນ ພີ່ນ້ອງ ມື້ນີ້ເນາະ ເພາະວ່າຍັງບໍ່ໄດ້ເຫັນເຮືອນຫຼັງນັ້ນຈັກເທື່ອເນາະ. ຊິມໝາກເຜັດກ່ອນ. ຮະ? ລືມຊິມ. ໂອ້ ໄດ້ຢູ່ ໄດ້ຢູ່ ໂອເຄເນາະ ພ້ອມແລ້ວ ລຸຍບາດນີ້. ລະວັງເດີ ໂລມປ່ອງລົງນີ້ບໍ່ໄດ້ກິນເດີ ເພາະອັນແມ່ເຈົ້າ ພີ່ນ້ອງເອີຍເນາະ. ປຶບ ໄດ້ຢູ່ເຂົາ ເດີ ຂ້ອຍນີ້ແຫຼະຊິຫງາຍຫຼັງເລີຍນີ້. ລະວັງເດີ ພີ່ນ້ອງເອີຍ ບໍ່ເອົາຄອນເທັນຄືອັນວ່າບ່າວລີກັບນ້ອງອັນນັ້ນເດີເນາະ ຕົກບັນໄດແລ້ວບໍ່ເອົາເດ້ ພີ່ນ້ອງເອີຍ. ເນາະ ເບົາລີນັ່ງໄຫ້ໂລດແຫຼະ. ໄປເນາະ ຂຶ້ນເບິ່ງເຮືອນຫຼັງນີ້ນຳກັນ ພີ່ນ້ອງເອີຍເນາະ. ກະ ໂອ້ ເຫັນແຕ່ຮູບຮ່າງ ຍັງບໍ່ທັນໄດ້ເຫັນພາຍໃນເນາະ. ສິບປາກເວົ້າບໍ່ທໍ່ຕາເຫັນ. ປຶບ ລະວັງເດີ ໄດ້ຢູ່ເນາະ. ໂອເຄ ພີ່ນ້ອງເອີຍ ໂອ້ຍ ໂອ້ຍ ຮຶບ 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 ອຸ້ຍ ມືດແທ້ນີ້ ພີ່ນ້ອງເອີຍເນາະ. ເປັນນຳກ້ອງຂ້ອຍມືດບໍ່ ຫຼືວ່າ ອໍ ນີ້ ພີ່ນ້ອງເອີຍ ມີຄູ່ໃຈນຳຢູ່. ມີແຟນ. ອໍ ນີ້ພາຍໃນເຮືອນນ້ອງເພິ່ນ ພີ່ນ້ອງເອີຍ ບົ່ງບອກເຖິງການດັບຢູ່ແບບດົນນານເນາະ. ເຂົ້າສານອາຫານແຫ້ງ ມູນມັງຂອງນ້ອງເພິ່ນນີ້ ພີ່ນ້ອງເອີຍ. ອຶບ ເນາະ ມາເດີ ກິນເຂົ້າຊັ້ນ ມາກິນເຂົ້ານຳກັນເດີ. ອ້າຍບໍ່ມີຫຍັງມາໃຫ້ມື້ນີ້ ມີໝາກອີ່ຫຍັງອັນນີ້ ເຈົ້າເອີ້ນໝາກຫຍັງ? ຂອບໃຈ. ບ້ານເຈົ້າເອີ້ນໝາກອີ່ຫຍັງເກາະ? ຂ້ອຍບໍ່ຮູ້ເອີ້ນ. ໝາກເງາະເນາະ ເງາະ ເງາະ ໝາກເງາະ ເງາະປ່າ. ແຕ່ບ້ານຂ້ອຍເຂົາບໍ່ໄດ້ເອີ້ນແບບນີ້ ແຕ່ຂ້ອຍ ບ້ານເຈົ້າເອີ້ນແບບໃດ? ເອີ້ນໝາກຫຍັງອັນນີ້? ກະເຊີວ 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 ກະເຊີວ. ໂດຍ ໂອ້ ພີ່ນ້ອງເອີຍເນາະ ເພິ່ນເອີ້ນກະເຊີວ. ກິນເຂົ້າກັນ. ເອົ້າ ກິນ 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 ເອົາເລີຍ. ກິນເຂົ້ານຳກັນແຫຼະ. ໂດຍ ໂດຍ ເອົາ ແຊບໆ ເນາະ. ເນາະ ນ້ອງເພິ່ນຫິວເຂົ້າ ພີ່ນ້ອງເອີຍເນາະ. ກິນເຂົ້າກັບໄຂ່ ແລ້ວກະມີແຈ່ວໝາກພິກມື້ນີ້ເນາະ ກັບອັນ ລາບ ແຕ່ຕອນທ່ຽງ ລາບກັບສົມຜັກເນາະ. ເອົ້າ ມີແຕ່ໃຫ້ນ້ອງເພິ່ນກິນເຂົ້າຊະ ພີ່ນ້ອງເອີຍ. ທາງບ່າວຈັນໄປກ່ອນບາດນີ້ເນາະ. ຊິໄປແລ້ວບໍ່? ມາໄວໄປໄວເດ້ຂ້ອຍ ພີ່ນ້ອງເອີຍເນາະ. ຂອບໃຈ. ເອົາ ຂອບໃຈຊັ້ນ. ຂອບຄຸນຂອບໃຈເດີ. ຂໍໃຫ້ເດີນທາງປອດໄພ ໄປໃສມາໃສກະຂໍໃຫ້ມີແຕ່ຄົນຮັກຄົນແພງ ຂໍໃຫ້ລ່ຳໆລວຍໆ ຂໍໃຫ້ປອດໄພເດີ ຂໍໃຫ້ພະເຈົ້າອວຍພອນ. ໂດຍ ສາ ເນາະ ໂອເຄເນາະ. ໄປ ທາງໝູ່ເພື່ອນເພິ່ນລໍຄິວຢູ່ ພີ່ນ້ອງເອີຍເນາະ. ໃຊ້ເວລາພຸ້ນດົນເນາະ. ອັນນີ້ເປັນເຮືອນເນາະ. ໂອ້ ຟ້າລົມຝົນຕົກມານີ້ປຽກບໍ່ໄດ້ນີ້ພີ່ນ້ອງເອີຍ. ນີ້ ຮຽບຮ້ອຍ. ເນາະ ເຂົ້ານ້ຳຊຳປານີ້ ພາຍຸພັດນີ້ບໍ່ເວົ້າໄດ້ນີ້ພີ່ນ້ອງເອີຍ. ເອົ້າ ກິນເຂົ້າແຊບໆເດີນ້ອງເດີ. ມື້ໜ້າຊິມາຫາໃໝ່ເດີ. ໂອເຄ. ໂອ້ຍ ພີ່ນ້ອງເອີຍ ທຸກບາດກ້າວລະວັງເດີນີ້ພີ່ນ້ອງເອີຍເນາະ ການຍ່າງຂຶ້ນຍ່າງລົງ. ຮຶບ ຮຶບ ຮຽບຮ້ອຍພີ່ນ້ອງ. ເອົ້າ ເນາະ ກະສ່ຳນີ້ກ່ອນ ໃຫ້ພີ່ນ້ອງເບິ່ງມື້ນີ້ພີ່ນ້ອງເອີຍ ການເປັນຢູ່ຂອງນ້ອງເພິ່ນເນາະ. ກະລຸ້ນກັນວ່າຊິມີການຊ່ວຍເຫຼືອຜ່ານທາງຊ່ອງທາງໃດເນາະ ແລ້ວກະເປັນຮູບແບບໃດ ຕິດຕາມກັບທີມງານຂອງພວກເຮົາ ສາຍບຸນພີ່ນ້ອງເນາະ. ທາງບ່າວຈັນຂໍໂຕກ່ອນມື້ນີ້ພີ່ນ້ອງ ສະບາຍດີເດີເນາະ. ໄປ.